ໂສດຖີພັນເຕ ໂສດຖີອາວຸໂສ. ມື້ນີ້ຈະມາສອນກ່ຽວກັບເລື່ອງການແຈກນຳນາມ. ກ່ອນຈະແຈກນຳນາມນັ້ນ ເຮົາຕ້ອງແຈກຕາມກາລັນນະ. ກາລັນໝາຍເຖິງວ່າສະຫຼະ, ສະຫຼະສັບໃດທີ່ລົງທ້າຍດ້ວຍສະຫຼະໃດເອີ້ນວ່າກາລັນນັ້ນ. ເຊັ່ນ ປຸລິສະນີ້ ມັນລົງທ້າຍດ້ວຍສະຫຼະອະ, ສະນັ້ນແລ້ວມັນກໍຈະເປັນອາກາລັນ. ມຸນິລົງທ້າຍດ້ວຍສະຫຼະອິ ກໍເປັນອິກາລັນ. ເສດຖີລົງທ້າຍດ້ວຍສະຫຼະອີ ກໍຈະເປັນອີກາລັນ. ຄະລຸ ອຸກາລັນ, ວິນຢູ ອູກາລັນ. ໃນກາລັນ 13 ຕົວນັ້ນແບ່ງເປັນໝວດ, ແບ່ງເປັນໝູ່ຕາມເພດຂອງພາສາ. ເປັນປຸງລິງຫ້າຕົວ, ເປັນອິດທິລິງຫ້າຕົວ, ເປັນນະພຸງສັງກະລິງຫ້າຕົວ. ຈະນຳໄປສູ່ການແຈກໃນເບື້ອງຕົ້ນກ່ອນວ່າ ສັບທຸກສັບຂອງພາສາບາລີນັ້ນ ເອີ້ນວ່າພາສາທີ່ມີວິພັດປັດໄຈ, ຕ້ອງແຈກ ມີໜ້າທີ່ຕາມຕຳແໜ່ງທີ່ຢູ່ໃນປະໂຫຍກ, ໃນໂຄງສ້າງຂອງປະໂຫຍກ. ແຕ່ລະກາລັນຈະມີການແຈກຕາມ ນີ້ ເຫັນບໍ່? ອິດທິລິງກໍຈະມີການແຈກຕາມແບບຂອງອິດທິລິງນະ, ນະພຸງສັງກະລິງກໍຈະມີການແຈກແບບນະພຸງສັງກະລິງ. ກ່ອນເຮົາຈະແຈກນັ້ນ ເຮົາຕ້ອງຮູ້ຈັກໝວດຂອງວິພັດກ່ອນ. ໃນວິພັດນັ້ນມີວິພັດຢູ່ເຈັດໝວດດ້ວຍກັນນະ. ແຕ່ລະໝວດກໍຈະມີໜ້າທີ່ແຕກຕ່າງກັນ, ມີຄຳແປແຕກຕ່າງກັນ. ມີປະຖະມາວິພັດ, ມີຕຸຕິຍາ, ມີຕະຕິຍາ, ມີຈະຕຸດຖີ, ມີປັນຈະມີ, ມີສັດຖີ, ສັດຕະມີນະ. ໃນປະຖະມາວິພັດກໍຈະແບ່ງເປັນເອກະວັດຈະນະ, ພະຫູວັດຈະນະນະ. ສິນີ້ ຕົວທາງໜ້າທັງໝົດນີ້ເປັນເອກະວັດຈະນະ. ສິ ອັງ ນາ ສະ ສະມາ ສະ ສະມິງ ນີ້ ຕົວນີ້ເປັນເອກະວັດຈະນະ. ສ່ວນທາງຫຼັງເປັນໂຍ ໂຍ ຫິ ນັງ ຫິ ນັງ ສຸ ນີ້ເປັນພະຫູວັດຈະນະ. ແລະ ຄຳແປຂອງແຕ່ລະວິພັດ ຫຼື ເຂົ້າໃຈງ່າຍວ່າເປັນໜ້າທີ່ຂອງນາມນາມທີ່ຈະໄປຢູ່ໃນໂຄງສ້າງຂອງປະໂຫຍກ ຈະມີໜ້າທີ່ ແລະ ຄຳແປແຕກຕ່າງກັນ. ຄຳແປຕົວນີ້ເອີ້ນວ່າອາຍະຕະນິບາດ. ເຊັ່ນ ປະຖະມາວິພັດກໍແປວ່າອັນວ່າ, ຖ້າພະຫູວັດຈະນະກໍຈະເອີ້ນອັນວ່າທັງຫຼາຍ. ຕຸຕິຍາວິພັດກໍຈະແປວ່າເຊິ່ງ ສູ່ ຍັງ ສິ້ນ ຕະຫຼອດ ກັບ ນຳ. ຕະຕິຍາວິພັດກໍຈະແປວ່າດ້ວຍ ໂດຍ ອັນ ຕາມ ເພາະ ມີ ຍ້ອນ. ຈະຕຸດຖີວິພັດກໍຈະແປວ່າແກ່ ເພື່ອ ຕໍ່. ປັນຈະມີວິພັດແປວ່າແຕ່ ຈາກ ກວ່າເຫດ. ສັດຖີວິພັດແປວ່າແຫ່ງ ຂອງ ເມື່ອ. ສັດຕະມີວິພັດແປວ່າໃນ ໃກ້ ທີ່ ເທິງ ບົນ ຂັ້ນ ເມື່ອ. ສ່ວນອາລັບປະນະຕົວນີ້ເປັນການຢືມປະຖະມາວິພັດມາໃຊ້ນະ, ໂດຍຈະແປວ່າດູລາ ດູກ່ອນ ຂ້າແຕ່ ແນະ. ເຮັດໜ້າທີ່ເປັນຄຳເອີ້ນ ຄຳທັກທາຍ ເຊັ່ນ ພິກຂະເວ ດູກ່ອນ ພິກຂຸທັງຫຼາຍ, ດູລາ ພິກຂຸທັງຫຼາຍ, ອານັນທະ ດູລາ ອານົນ, ດູກ່ອນ ອານົນ ເປັນຕົ້ນ. ທີນີ້ເຮົາເບິ່ງວິທີການແຈກນີ້, ອັນນີ້ຄືແບບ ຊຶ່ງນັກສຶກສາຕ້ອງຈື່ໃຫ້ໄດ້ໃນການທ່ອງຈຳ, ເປັນແບບການແຈກອາກາລັນໃນປຸງລິງນະ. ເວລາທ່ອງກໍຈະທ່ອງເປັນລັກສະນະວ່າ ປຸລິໂສ ປຸລິສາ ປຸລິສັງ ປຸລິເສ ປຸລິເສນະ ປຸລິເສຫິ ປຸລິເສພິ ປຸລິສັດສະ ປຸລິສາຍະ ປຸລິສັດຖັງ ປຸລິສານັງ ປຸລິສັດສະມາ ປຸລິສຳຫາ ປຸລິສາ ປຸລິເສຫິ ປຸລິເສພິ ປຸລິສັດສະ ປຸລິສາຍະ ປຸລິສັດຖັງ ປຸລິສານັງ ປຸລິສັດສະມິງ ປຸລິສຳຫິ ປຸລິເສ ປຸລິເສສຸ ອາລັບປະນະ ປຸລິສະ ປຸລິສາ ເປັນຕົ້ນ. ອັນນີ້ເຮົາກໍຕ້ອງຈື່ໝວດວິພັດໃຫ້ໄດ້ກ່ອນ ເຖິງຈະມາທ່ອງແບບນີ້ໄດ້ ເປັນແບບຂອງມັນ. ທີນີ້ກ່ອນທີ່ຈະເປັນປຸລິໂສ ປຸລິສາໄດ້ ກໍຕ້ອງມາເບິ່ງວ່າມັນປະກອບກັບວິພັດໃດແດ່. ເຊັ່ນ ປະຖະມາວິພັດກໍປະກອບດ້ວຍ ສິ ໂຍ ດັ່ງທີ່ອະທິບາຍມາແລ້ວ ເປັນຝ່າຍເອກະ ເປັນສິ ຝ່າຍພະຫູວັດຈະນະເປັນໂຍ. ມັນກໍແປງລັກສະນະ ສິແປງເປັນໂອ ໂຍແປງເປັນອາ ກໍເອົາປຸລິສະ ຊຶ່ງເປັນສັບເດີມ, ສັບເດີມມັນຄືປຸລິສະ ຍັງບໍ່ມີໜ້າທີ່ຕຳແໜ່ງຫຍັງທັງສິ້ນ. ເມື່ອປະກອບກັບວິພັດທັງເຈັດແລ້ວ ຈະມີໜ້າທີ່ ແລະ ມີຄຳແປກຳກັບ. ປຸລິສະບວກໂອກໍເປັນປຸລິໂສ, ປຸລິສະບວກອາກໍຈະເປັນປຸລິສາ, ປຸລິສະບວກອັງກໍຈະເປັນປຸລິສັງ, ປຸລິສະບວກເອເປັນປຸລິເສ ໄປເລື້ອຍໆ ຕາມລຳດັບ ລຳດັບ ລຳດັບ. ຈະສັງເກດວ່າ ອະ ຕົວ ອ ອ່າງນີ້ນະ ຈະເປັນ ອະ ຕົວນີ້ຈະເປັນສຸນຍາກາດ, ໝາຍເຖິງວ່າເອົາປຸລິສະມາໃສ່ໂອ ກໍຈະເປັນປຸລິໂສ ນີ້ນະ ວິທີສັງເກດ. ນີ້ກໍມີວິທີການແຈກ ເຊັ່ນ ຈະຕຸດຖີວິພັດ ປຸລິສະບວກອັດສະກໍເປັນປຸລິສັດສະ, ປຸລິສະບວກອາຍະເປັນປຸລິສາຍະ, ປຸລິສະບວກອັດຖັງກໍເປັນປຸລິສັດຖັງ. ອັນນີ້ສັງເກດງ່າຍໆນະ. ສ່ວນບັດນີ້ເຮົາມາເວົ້າເຖິງອາກາລັນໃນປຸງລິງ, ຊຶ່ງມີຫຼາຍສັບດ້ວຍກັນທີ່ເປັນການແຈກຕາມ, ເອີ້ນວ່າແຈກຕາມ. ພວກນະລະກໍດີ, ຊະນະຊົນ, ຈຸລະໂຈນ, ພຸດທະ ພຸດທະເຈົ້າ, ທຳມະ ທຳ, ສັງຄະ ພະສົງນີ້. ໂຕນີ້ເປັນອາກາລັນ ເປັນສະຫຼະອະທັງນັ້ນ, ກໍຕ້ອງແຈກຕາມປຸລິສະ. ວິທີການແຈກຕາມ ເຮົາມາເບິ່ງ ວິທີການແຈກຕາມ ອັນນີ້ເບິ່ງເດີ ວິທີການແຈກຕາມ ຂໍອະໄພໜ້ອຍໜຶ່ງ. ນີ້ ວິທີການແຈກຕາມ ເຊັ່ນ ເອົານະລະຄົນມາແຈກອາກາລັນໃນປຸງລິງນີ້ ແຈກຕາມປຸລິສະ ກະຈະເອົານະລະສັບເດີມນີ້ແຫຼະ ມາບວກກັບໂອ ກໍຈະເປັນນະໂຣ. ນະລະບວກກັບອາກໍເປັນນະລາ, ນະລະບວກອັງກໍເປັນນະລັງ, ນະລະບວກເອກໍເປັນນະເຣ, ນະລະບວກເອນະເປັນນະເຣນະ, ນະລະບວກເອຫິກໍເປັນນະເຣຫິ, ນະລະບວກເອພິກໍເປັນນະເຣພິ, ນະລະບວກອັດສະເປັນນະຣັດສະ, ນະລະບວກອາຍະເປັນນະລາຍະ, ນະລະບວກອັດຖັງເປັນນະຣັດຖັງ, ນະລະບວກອານັງເປັນນະລານັງ. ນີ້ ມັນຈະມີ ນະລະບວກອັດສະມາເປັນນະຣັດສະມາ, ນະລະບວກອຳຫາເປັນນະຣຳຫາ, ນະລະບວກອາເປັນນະຣາ, ນະລະບວກເອຫິເປັນນະເຣຫິ, ນະລະບວກເອພິເປັນນະເຣພິ. ສ່ວນສັດຖີວິພັດຈະມີລັກສະນະການແຈກເໝືອນໆກັນກັບຈະຕຸດຖີວິພັດ ແຕ່ມີຄຳແປຕ່າງກັນ. ສ່ວນສັດຕະມີວິພັດນະ ນະລະບວກອັດສະມິງເປັນນະຣັດສະມິງ, ນະລະບວກອຳຫິເປັນນະຣຳຫິ, ນະລະບວກເອເປັນນະເຣ, ນະລະບວກເອສຸເປັນນະເຣສຸ. ສ່ວນອະລັບປະນະ ນະລະບວກອະເປັນນະຣະ, ນະລະບວກອາເປັນນະຣາ. ຈະມີຄຳແປແຕກຕ່າງກັນ. ອັນນີ້ນັກສຶກສາພໍຈະສັງເກດອອກວິທີການແຈກຕາມ. ເຊັ່ນ ສົມມຸດວ່າເຮົາເອົາພຸດທະນີ້ມາແຈກຕາມປຸລິສະນະ, ມາແຈກຕາມປຸລິສະ ກໍຈະເອົາພຸດທະນີ້ມາບວກກັບໂອ ກໍຈະເປັນພຸດ ເປັນພຸດໂທ. ເອົາພຸດທາມາບວກກັບອາ ກໍຈະເປັນພຸດທາ. ເອົາພຸດທາມາບວກກັບອັງ ຕຸຕິຍາວິພັດ ເອກະວັດຈະນະ ກໍຈະເປັນພຸດ ຈະເປັນພຸດທັງ. ນະລະບວກເອ ພະຫູວັດຈະນະ ກໍຈະເປັນພຸດ ພຸດເທ. ນີ້ງ່າຍໆ ແລະ ອື່ນໆອີກ ແຈກຕາມລຳດັບ. ເອົາທຳມະກໍດີ ເອົາສັງຂະກໍດີ ມາແຈກກໍຄ້າຍໆກັນ. ເຊັ່ນ ເອົາທຳມະມາແຈກເນາະ, ເອົາທຳມະມາແຈກປຶບ ກໍເອົາມາບວກກັບໂອ ກໍຈະເປັນທຳ ທຳໂມ. ອັນທຳມະມາບວກກັບອາ ກໍເປັນທຳ ທຳມາ. ອັນນີ້ ແລະ ອື່ນໆອີກ ເຊັ່ນ ສົມມຸດເອົາທຳມະມາບວກກັບອັດສະມິງ ກໍຈະເປັນທຳມັດສະມິງ ຈະເປັນທຳມັດສະມິງ ກໍເປັນທຳມັດສະມິງນີ້ນະ ເປັນຕົ້ນ. ນີ້ຄືວິທີການແຈກ. ທີນີ້ມາເວົ້າເຖິງອັນຄຸນນາມ. ຄຸນນາມກໍຈະມີການແຈກເໝືອນໆກັບນາມນາມ. ນາມນາມເປັນວິພັດໃດ ເປັນວັດຈະນະໃດ, ຄຸນນາມກໍຈະເປັນວິພັດນັ້ນ ເປັນວັດຈະນະນັ້ນ. ນີ້ ຄຸນນາມນັ້ນໝາຍເຖິງສິ່ງທີ່ສະແດງລັກສະນະຂອງນາມນາມ ວ່າດີ ວ່າຊົ່ວ ວ່າດຳ ວ່າຂາວ ວ່າສູງ ວ່າຕ່ຳ ເປັນຕົ້ນ. ເຊັ່ນ ບັນດິດຕະນີ້ເປັນຄຸນນາມທີ່ສະແດງລັກສະນະຂອງນາມນາມ. ປາປະ ຊົ່ວ ສະແດງລັກສະນະຂອງນາມນາມ, ທຸລະ ຕຸ້ຍ, ກີສະ ຈ່ອຍ ເປັນຕົ້ນນະ. ເປັນຕົວຢ່າງວ່າ ບຸລຸດ ອັນວ່າບຸລຸດຈ່ອຍ ອັນວ່າບຸລຸດຕຸ້ຍ ເອົາວ່າບຸລຸດຕຸ້ຍກໍຈະເປັນ ຄຸນນາມຈະວາງຢູ່ທາງໜ້າ ອາດຈະເປັນຖູ ເປັນຖູລະ ນີ້ນະ ປຸລິສະ ອັນນີ້ຄືຍັງບໍ່ໄດ້ແຈກ ຈະເປັນແບບນີ້. ເມື່ອແຈກອັນວ່າບຸລຸດກໍຈະເປັນປຸລິໂສ. ຄຸນນາມວາງຢູ່ທາງໜ້າຂອງນາມນາມ. ເມື່ອປຸລິໂສນີ້ເປັນປະຖະມາວິພັດນະ ບວກໂອ ປຸລິສະບວກໂອເປັນປຸລິໂສ. ສະນັ້ນແລ້ວ ທຸລະກໍຕ້ອງບວກໂອຄືກັນ ເປັນທຸລະບວກໂອກໍຈະເປັນຖູ ຖູໂຣ. ອັນວ່າບຸລຸດ ອັນວ່າບຸລຸດຕຸ້ຍ ຫຼືຖ້າບຸລຸດຈ່ອຍ ກໍຈະເປັນລັກສະນະວ່າ ກີສະ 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 ບວກກັບປຸ ປຸລິສະ ເປັນຕົວຂະຫຍາຍປຸລິສະ. ປຸລິສະເປັນ ອັນວ່າບຸລຸດກໍຈະເປັນປຸລິໂສ. ສ່ວນກີສະບວກໂອກໍຈະເປັນກີ ກີໂສ ຊີ້ນະ. ອັນວ່າບຸລຸດຈ່ອຍ ນີ້ຄືຄວາມໝາຍ ແລະ ວິທີການແຈກນາມນາມ ຄຸນນາມ ຫຼືເອີ້ນວ່າແຈກຕາມວິພັດທັງເຈັດໝວດນັ້ນເອງ. ໃຫ້ນັກສຶກສາໄດ້ທົບທວນວິທີການແຈກ ແລະ ການສັງເກດຈົດຈຳ ວິທີສັງເກດ ຈົດຈຳ ຈົດຈຳຫຍັງ? ຈົດຈຳວິພັດ 14 ໂຕນີ້ ທີ່ແບ່ງເປັນເອກະ ພະຫູຈະນະ. ຕໍ່ມາກໍຈົດຈຳອາຍະຕະນິບາດ ຄືຄຳແປຂອງມັນແຕ່ລະໝວດ ແຕ່ລະໝວດ ແຕ່ລະໝວດ. ຕໍ່ມາກໍຄືຈົດຈຳການແຈກຕາມ ອະກາລັນແຈກຈັ່ງໃດ ປຸລິສະແຈກຈັ່ງໃດ ແລະກໍສັງເກດວິທີການ ການບວກ ວ່າແຕ່ລະຕົວເປັນຫຍັງມັນ ເມື່ອເປັນວິພັດນີ້ແລ້ວ ເປັນຫຍັງມັນຊິເປັນປຸລິໂສ ເປັນຫຍັງມັນເປັນປຸລິສັງ ແລະເມື່ອເຮົາເອົາສັບເຫຼົ່ານີ້ໄປແຈກຕາມ ເຮົາກໍຈະສັງເກດອອກ ນີ້ເຫັນບໍ່? ດັ່ງທີ່ໄດ້ອະທິບາຍມາແລ້ວ. ເອົາລະ ມື້ນີ້ພໍສົມຄວນແກ່ເວລາ ໃຫ້ນັກສຶກສາທັງຫຼາຍສັງເກດ ແລະ ຈົດຈຳ ແລະກໍທົບທວນຢູ່ເລື້ອຍໆ ກໍຈະເຮັດໃຫ້ເຂົ້າໃຈໃນຫຼັກຂອງການແປ ການສ້າງປະໂຫຍກພາສາບາລີ. ມື້ນີ້ສ່ຳນີ້ກ່ອນ. ສະບາຍດີ.